ຕັ້ງເບັດກ່ອນ ທ່ານຜູ້ຊົມເອີຍ ປະກອບເບັດ ເພາະວ່າຕະກີ້ມັນກໍເປັນເບັດແກວ່ງເນາະ ບາດນີ້ລະເຮົາລະຊິບໍ່ໄດ້ແກວ່ງ ປາຍາມນີ້ມັນບໍ່ທັນໄດ້ກິນເນາະ ບໍ່ທັນໄດ້ໄລ່ ສວກ ເຮົາຊິຊິດ ອັນນ່າ ເບັດທຳມະດາເອົາ ໃສ່ເຫຍື່ອດິນນີ້ລະ ເຫຍື່ອດິນນີ້ເດ້ ເຫຍື່ອດິນນີ້ ມັນເປັນຂີ້ຈະເດືອນເດີ ຂີ້ຈະເດືອນ ເອົາມາສຽບໃສ່ນີ້ ຕັດຕົວນີ້ລະ ຕັດຕົວນີ້ອອກ ທັກທາຍສະບາຍດີ ພາບບັນຍາກາດຍາມເຊົ້າເນາະ ຂອງວັນທີ ອາຫຍັງ ທີ 28 ເນາະ ທີ 28 ຂອງເດືອນມິຖຸນາ 2026 ທາງພໍ່ບ້ານພາເລາະ ມື້ນີ້ລະໄດ້ມາປ່ຽນບັນຍາກາດເນາະ ມາປ່ຽນບັນຍາກາດຄືເກົ່າ ເພາະວ່າວິຖີຊີວິດຂອງພໍ່ບ້ານພາເລາະນີ້ລະ ຫັ້ນໄດ້ຜູກພັນເນາະ ຜູກພັນກັບທຳມະຊາດ ບາດາມື້ສອງມື້ນີ້ກໍແມ່ນໄດ້ມາ ມາມື້ນີ້ລະ ຈຸດປະສົງມາມື້ນີ້ລະຊິມາຫາປາເນາະ ມາຫາປາກິນເຂົ້າປ່າ ລະຫາມື້ນີ້ລະຈັກຊິຫາວິທີໃດ ລະມີຢູ່ສາມຢ່າງ ຢ່າງທີໜຶ່ງລະມັນມີເບັດເນາະ ມີເບັດ ເບັດແກວ່ງ ເບັດຊິດນີ້ລະ ຢ່າງທີສອງລະຄັນບໍ່ໄດ້ລະກໍຊິໄດ້ໃສ່ມອງ ຢ່າງທີສາມລະກໍແມ່ນຕຶກແຫ ແຕ່ວ່າບ່ອນອັນໃດມັນເໝາະສົມລະກໍເຮັດອັນນັ້ນເນາະ ເບິ່ງສະຖານທີ່ກ່ອນ ແຕ່ວ່າບ່ອນລົງມື້ນີ້ລະບໍ່ເຄີຍລົງຈັກເທື່ອເດີ ນີ້ບ່ອນນີ້ເດີ ທ່ານີ້ບໍ່ແມ່ນແກ້ງ ມັນເປັນວັງ ໃສ່ມອງຕຶກແຫນີ້ອາດຈະຊິບໍ່ໄດ້ ເພາະວ່າມັນນ້ຳເລິກເນາະ ນ້ຳເລິກ ບໍ່ມີແກ້ງໝ່ອງໜຶ່ງ ເອົາ ຕາມພໍ່ບ້ານພາເລາະໄປເລີຍວ່າ ມື້ນີ້ເພິ່ນຊິໄດ້ກິນຫຍັງເນາະ ຊິໄດ້ປູໄດ້ປາບໍ່ ຫຼືຊິໄດ້ຫຍັງ ເບິ່ງນຳກັນເດີ ອັນນີ້ລະໃກ້ຊິຮອດຕາພັງນ້ຳໂດນແລ້ວເນາະ ໃກ້ຊິຮອດແລ້ວ ແຕ່ວ່າທາງພໍ່ບ້ານພາເລາະລະຍັງບໍ່ໄດ້ລົງ ບໍ່ທັນໄດ້ລົງເດີ ບໍ່ທັນໄດ້ລົງຫາປູຫາປາ ຍັງເກັບພາບໃຫ້ທ່ານຜູ້ຊົມຮູ້ເຫັນ ອັນນີ້ມັນກໍເປັນໄຮ່ນາຂອງພໍ່ແມ່ປະຊາຊົນເນາະ ຊາວບ້ານ ຄືຊິແມ່ນບ້ານຖ້ຳເນາະ ບ້ານຖ້ຳ ເພາະວ່າບ່ອນພໍ່ບ້ານພາເລາະຢູ່ນີ້ຫວ່າງກາງບ້ານ ເຂດບ້ານຖ້ຳກັບເຂດຊຽງລຽບ ມັນມີແຕ່ພູແຕ່ຜາ ທ່ານຜູ້ຊົມເອີຍ ເຂົ້ານາເພິ່ນນີ້ກໍ ໂອ້ຍ ເປັນໜ້າສົງສານເນາະ ຝົນບໍ່ຕົກ ທ່ານຜູ້ຊົມເອີຍ ດິນກໍແຕກເຫີບຢູ່ນະ ດິນແຕກເຫີບແມ່ນແລ້ວ ອັນນັ້ນກໍຄືຕົ້ນຕານເນາະ ຖຽງນາເພິ່ນ ເອົາ ເປັນຄືຈັ່ງຊີ້ລະ ພາບບັນຍາກາດຢູ່ປະເທດລາວເຮົາເນາະ ຄັນວ່າແລ້ວລະກໍອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ຄັນມາແຖວນີ້ແລ້ວລະກໍເປັນໜ້າປະທັບໃຈເນາະ ໃນນ້ຳກໍມີປາ ໃນນາກໍມີເຂົ້າ ໃນປ່າໃນດົງກໍມີສັດສາວາສິ່ງ ມີໜໍ່ໄມ້ໜໍ່ມັນ ຊອກຢູ່ຫາກິນ ຜູ້ໂຊກຜູ້ໝານກໍໄດ້ເນາະ ຜູ້ບໍ່ໂຊກບໍ່ໝານກໍບໍ່ໄດ້ ແລ້ວແຕ່ຜູ້ຕິກຕັກຂອງໃຜມັນເນາະ ວິທີຫາປູຫາປາຫາຢູ່ຫາກິນນີ້ກໍບໍ່ແມ່ນໃຜມາແລ້ວຊິໄດ້ໂລດເນາະ ມັນເປັນເຄື່ອງມື ເຄື່ອງມືຂອງຊົນນະບົດເນາະ ຂອງຊົນນະບົດຊົນເຜົ່າເພິ່ນ ເພິ່ນເຮັດໄວ້ປາຂຶ້ນ ໄວ້ນ້ຳ ເວລານ້ຳມັນຊິເຕັມພັງແລ້ວເນາະ ເຕັມມາພັງແລ້ວ ເພິ່ນກໍເຮັດເປັນແບບນີ້ນະ ເພິ່ນເຮັດແບບນີ້ ເພິ່ນເຮັດ ເຂົາຮ້ອງວ່າຢາກສະມາຍຄືຈັ້ນນີ້ແຫຼະເດີ ເອົາປາໃຫຍ່ເດ້ທ່ານຜູ້ຊົມເອີຍ ເດ້ ມັນມີໄລ່ມັນນະ ໄລ່ມັນເວລາເຮົາຫ້າງຂຶ້ນມາ ມັນເປັນແບບນີ້ເດີ ນີ້ ນີ້ ນະ ຫ່າງຂຶ້ນມາແລ້ວມາເກາະໃສ່ຕົວພີ້ເດ້ນີ້ ເດີນີ້ເດີນະ ພໍ່ບ້ານພໍ່ເລາະຊິດຶງໃຫ້ເບິ່ງເດີນະ ມັນຕ້ອງດຶງລົງແນວນີ້ ດຶງລົງແລ້ວມາແນວນີ້ນະ ມາຂັດໃສ່ນີ້ ມາຂັດໃສ່ນີ້ ລະອັນນີ້ລະບ່ອນຕັນມັນນີ້ ມັນກໍເປັນປ່ອງເດ້ບາດນະ ປາມັນເລາະຝາກະຕາດນີ້ລົງມານີ້ ມາມັນກໍເຫັນຮູແລ້ວມັນກໍເຂົ້າເນາະ ເຂົ້າມາແລ້ວກໍມາຕ້ອງໄລ່ນີ້ ເຂົ້າມາແລ້ວກໍມາຕ້ອງໄລ່ໂຕນີ້ ລັ່ນ ປາໃຫຍ່ໄດ໋ທ່ານຜູ້ຊົມເອີຍ ບໍ່ແມ່ນນ້ອຍໆໄດ໋ ປາປະເພດປາ ແລ້ວມັນເປັນປາຂາວເດີ ປາຂາວ ແຕ່ວ່າໂຕໃຫຍ່ ໂຕລະ 5-6 ໂລ ໂຕ 10 ປາຍໂລກໍມີ ຄາຍແຂນນີ້ລະ ຄັນຊິເວົ້າເປັນຕາມເນາະ ກໍແມ່ນຢູ່ລາວໆ ແມັດໜຶ່ງເນາະ 80 ເຊັນ ອັນນີ້ກໍຄືກັນ ມີສອງດາງເດີ ເພິ່ນໃສ່ນີ້ເດີ ນີ້ນະ ອັນນີ້ລະຖືວ່າດຶງຂຶ້ນນະ ດຶງຂຶ້ນ ນີ້ໄດ້ເຫັນບໍ່ ນີ້ ເດີ ປະມານ ພໍ່ເລາະຊິດຶງມາເດີ ນີ້ ເຫັນບໍ່ ປ່ອງມັນນະ ເຈົ້າກໍມາຫ້າງໃສ່ນີ້ ນີ້ເດີນະ ອັນນີ້ມາຫ້າງໃສ່ນີ້ນະ ຫ້າງໃສ່ນີ້ກໍໄລ່ຂັດນະ ເອົາໄລ່ນະຂຶ້ນມາຂັດ ເວລາມັນມາຕ້ອງໄລ່ ຮອດແລ້ວທ່ານຜູ້ຊົມເອີຍ ອັນນີ້ລະຄືແມ່ນ້ຳໂດນ ແມ່ນ້ຳໂດນເດີ ແຕ່ວ່າແມ່ນ້ຳໂດນຢູ່ໝ່ອງນີ້ລະ ມັນບໍ່ແມ່ນແກ້ງ ມັນເປັນວັງໃຫຍ່ມັນ ເລື່ອງຫາປາ ວິທີຫາປາຂອງພໍ່ບ້ານພໍ່ເລາະລະ ອາດຈະບໍ່ໄດ້ໃສ່ມອງເດີ ມັນເລິກ ນ້ຳຂຽວລືມໆ ບໍ່ທ່ານຜູ້ຊົມເອີຍ ມັນຄັນຢູ່ແກ້ງແຄ່ນັ້ນ ຢູ່ແກ້ງເຮົາກໍໃສ່ບ່ອນມັນຕື້ນ ເອົາເບິ່ງການຊິດ ຈະໄດ້ແລ້ວ ເຈົ້ານ້ອຍໂພດ ເບີ 10 ເດີ ແມ່ນບໍ່ ແມ່ນແລ້ວເນາະ. ໂຕນັ້ນໂຕ ອັນນັ້ນລະ ເຮັດມາປະໄວ້ເຂົ້າປີສອງສາມ.